ຕົ້ມແປັບດຽວເນາະ ເພາະວ່າມັນບໍ່ໄດ້ຂົມ. ເພິ່ນຊິແກງມື້ແລງບໍ່ ຫຼືວ່າຈັ່ງໃດນີ້. ອັນທີສອງ ທີສາມ. ສະບາຍດີຍາມເຊົ້າໆເດີພີ່ນ້ອງ, ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍ. ມາຖ່າຍບັນຍາກາດໃຫ້ເບິ່ງຍາມເຊົ້າ, ປ້າເພິ່ນວ່າຊິຫັກໜໍ່ໄມ້ ກໍເລີຍຊິມາຣີວິວໃຫ້ເບິ່ງເນາະ. ໜໍ່ໄມ້ໃນເຮືອນນີ້ແຫຼະພີ່ນ້ອງ. ໄປເບິ່ງໜໍ່ໄມ້. ເດ້ ກໍທາງໜ້ານີ້ລຸບຊຸບລຸບຊາບຢູ່. ໄດ້ແກງຫຼາຍເທື່ອແລ້ວພີ່ນ້ອງເອີຍ. ເທື່ອນີ້ກໍນັບເທື່ອບໍ່ຖ້ວນ. ປ້າ ໜໍ່ໄມ້ຫວານ ໜໍ່ໄມ້ລ້ຽງນ້ອງ. ພີ້ ໜໍ່ໜຶ່ງ ຕົ້ມແປັບດຽວເນາະ ເພາະວ່າມັນບໍ່ໄດ້ຂົມ. ເພິ່ນຊິແກງມື້ແລງບໍ່ ຫຼືວ່າຈັ່ງໃດນີ້ແຫຼະ. ຖ້າເບິ່ງລາວຊິຫັກເນາະ. ເບິ່ງ ນັບເບິ່ງກ່ອນມີຈັກອັນ. ໜຶ່ງ ສອງ ອັນນີ້ກະໜຶ່ງ ອັນນີ້ກະສອງ ອັນນີ້ກະສາມ ອັນນີ້ກະສີ່ ອັນນີ້ກະຫ້າ ກະຫົກ ແລ້ວກະເຈັດ ແປດ ແປດໜໍ່ພີ່ນ້ອງເອີຍ. ກໍລະສີ່ ກໍໜຶ່ງສາມ ກໍໜຶ່ງຫ້າ. ປ້າ ຄັກໆໆ. ອັນນີ້ລາວກໍປູກເພີ່ມ. ໂອ້ ກໍນ້ອຍໆນີ້ກໍເປັນນີ້. ນີ້ ອັນນີ້ກໍເປັນດອກໄມ້ ບໍ່ຮູ້ວ່າດອກອີ່ຫຍັງ. ເຮົາໜ້າຊິຊື້ມາປູກ. ປ້າ ກໍນີ້ກະພີ່ນ້ອງ ອັນນີ້ຣີວິວກໍທີສອງເດີ. ນັບເບິ່ງກ່ອນ. ອັນນີ້ແກງໄປແລ້ວເດີເທື່ອໜຶ່ງ. ນີ້ເດ້ຕໍມັນ ນີ້ຕໍມັນຫວ່າງທິດກ່ອນໆນີ້ເນາະ. ອັນນີ້ຄືຂຶ້ນໃໝ່. ນີ້ ກໍນີ້ບໍ່ຮູ້ວ່າຊິໄດ້ຈັກໜໍ່. ດຽວນັບເບິ່ງກ່ອນ. ໂອ້ ນ້ອຍໆນີ້ນະ ຫາງກະຂຶ້ນນີ້ກະມີເດ້. ພີ່ນ້ອງ ເປັນຕາແພງ ເຮັດບໍ່ໄດ້. ອັນນີ້ກະໜຶ່ງ ສອງ ສາມ ສີ່ ສີ່ໜໍ່. ກໍໜໍ່ໄມ້ນະມີເບິດສູ່ໜໍ່ ເພາະວ່າລາວອັນຂົນຝຸ່ນມາໃສ່ບົວລະບັດຢ່າງດີເນາະ. ທັງຫົດ ທັງອັນນະ ຫົດກໍຄູ່ມື້ຄູ່ມື້. ກໍນີ້ກະມີເດີ ແຕ່ວ່າມັນຊິອອກບໍ່ອັນສະເໝີກັນເນາະ ບໍ່ຄ່ອຍອັນ ກໍເຄີຍໄດ້ແກງຢູ່ ກໍນີ້ກໍໄດ້ ແຕ່ຊ່ວງນີ້ບໍ່ມີ. ເຕະຫາເຕະຫາມ. ອັນໂຕນີ້ກໍກໍໜໍ່ໄມ້ ແຕ່ວ່າມັນຍັງບໍ່ທັນໄດ້ເປັນອັນນັ້ນປານໃດ. ມັກກິນໜໍ່ໄມ້ກໍເລີຍປູກຫຼາຍ ມັກກິນໜໍ່ໄມ້ກໍເລີຍປູກແຕ່ກໍໜໍ່ໄມ້ເດ້. ໂຕນີ້ກໍຂຶ້ນແລ້ວເດ້ອັນໜຶ່ງ ຢູ່ທາງລຸ່ມພຸ້ນນະ ອາດຊິມີຢູ່ໜໍ່ມັນເນາະ ເພາະວ່າມັນຍັງປຽກໆຢູ່ ມັນຊຸ່ມແລ້ວມັນອອກ. ອັນນີ້ກໍຫົດຕະຫຼອດ ບໍ່ຊຸມື້ເນາະ ແຕ່ຫົດຕະຫຼອດ ເພາະມັນໄກສາຍຢາງໂຕນີ້ ລາວໜ້າຊິຫິ້ວເອົາ. ກໍນີ້ບໍ່ມີພີ່ນ້ອງ. ອັນນີ້ກໍແມ່ນກໍໜໍ່ໄມ້ ຈົນເຕັມເບິດອ້ອມເຮືອນເລີຍ. ປວກແລ້ວໂຕໃຫຍ່. ອັນທີສອງ. ທີສາມ. ສີ່ລຳ ຫ້າລຳ. ບໍ່ຊັ້ນນະ ເອົາຕົວນັ້ນ. ຫັກໂລດບໍ່? ອັນນີ້ ປາດຕິໂທ້ ກວດໆ ນີ້ກໍຄືໜໍ່ໄມ້ມື້ເຊົ້ານີ້ເນາະ ຊິແກງກິນແລງພີ່ນ້ອງ. ໜໍ່ໄມ້ທີ່ໄປຫັກ ຜ່າຫັກເອົາມື້ເຊົ້ານີ້ ຕົ້ມແລ້ວຮຽບຮ້ອຍ ຄືຈືດແລ້ວນະ. ນີ້ກໍຊິເປັນເຄື່ອງຄຽງ ມີເຫັດ ມີໝາກອຶນຳຊິໃສ່. ອັນນີ້ເປັນເຂົ້າເບືອ ດຽວຈັກໜ່ອຍໃຫ້ມັນໃນຈັກໜ່ອຍກໍຊິຕຳເນາະ ອັນນີ້ໃນ. ຕອນນີ້ກໍຊອຍເສັດແລ້ວ ພ້ອມແກງ. ປາດ ແກງໜໍ່ໄມ້ສຸກແລ້ວເດີ້ ເຕັມໝໍ້ ເຕັມ ມີແຕ່ອັນເຄື່ອງຄຽງ ຄົບທຸກຢ່າງເລີຍ ກະດູກໝູ ກະດູກໝີ ໃສ່ແມງຈີລີຈີນາຍນຳເນາະ ເຫັດເຟືອງແດ່ກະປານນັ້ນ ໃສ່ຜັກຂ່ານຳ. ອັນນີ້ອີ່ຫຍັງເກາະ ຜັກຂະແຍງ ຜັກຂະແຍງນ້ອຍ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ້ ຕົບທ້າຍເນາະ. ແກງໜໍ່ໄມ້ເຕັມໝໍ້ ກິນໄດ້ຮອດສອງມື້ພຸ້ນໃດ໋ນີ້ ມື້ອື່ນນີ້ກໍເບິດມື້ພີ່ນ້ອງເອີຍ.